ມາສະຫຼຸບເງິນນະທຸກຄົນເນາະ ວ່າທີ່ເຮົາຂາຍໄດ້ເທົ່າໃດເນາະທຸກຄົນເນາະ. ມາສະຫຼຸບ ສາມ ດີໆ ສີ່ ແມ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 13 ບິນເນາະທຸກຄົນເນາະ. 13 ບິນ ມັນຖືກບິນລະລ້ານປາຍ ມັນແລ້ວນະທຸກຄົນເນາະ. ເບິດສ່ວນຕົວນັ້ນກໍຄືຊິໃຫ້ພໍ່ເຖົ້າເນາະ ເປັນເງິນຄ່າສິນສອດເນາະທຸກຄົນ ເງິນຄ່າດອງເມຍເນາະທຸກຄົນເນາະ. ເພາະວ່າເມຍມາຢູ່ນຳ ໂດຍທີ່ວ່າເຮົາບໍ່ທັນແຕ່ງເນາະທຸກຄົນເນາະ. ແຕ່ວ່າດາວ ເອີ້ນວ່າດາວເມຍເນາະທຸກຄົນ ເງິນກີບເຮົານີ້ນະເນາະ. ແຕ່ວ່າແມ່ນວ່າ ເບິ່ງຊິນັບເດີ ນັບເງິນເດີ ນັບເງິນເດີ. ໜຶ່ງ ສອງ ສາມ ສີ່ ຫ້າ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ສະບາຍດີພີ່ນ້ອງ ກາບທັກທາຍສະບາຍດີ FC ຄືເກົ່າພີ່ນ້ອງເອີຍ. ມື້ນີ້ພົບພໍ້ກັນແຕ່ເຊົ້າ ເປີດພາບບັນຍາກາດມາຍາມເຊົ້າໆ ຕາເວັນກຳລັງຂຶ້ນພີ່ນ້ອງເອີຍ. ປິ່ນມາທາງນີ້ກະຊິ ສວນມັນເຂົາກະຊິຫຼົກແລ້ວແຫຼະພີ່ນ້ອງເອີຍເນາະ. ປິ່ນມາທາງນີ້ກະຊິເຫັນລູກສາວ ສະເອ ສະບາຍດີ ສະບາຍດີຈ້າ ສະບາຍດີປ້າລຸງໄວ້ ສະບາຍດີປ້າລຸງເບິ່ງ. ລູກສາວມິມິ ທຸເອີຍ ທຸງາມ. ໂອ້ ໃສ່ລອງເທົ້າໃສ່ເກີບອີກພີ່ນ້ອງເອີຍ ໜາວເນາະທຸກຄົນເອີຍ. ເບິ່ງ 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 ເບິ່ງແກ້ມຈ້ະ ແກ້ມແຕກ. ເບິ່ງແກ້ມແຕກໆ ຮະ ແກ້ມແຕກພີ່ນ້ອງເອີຍ ມິມິ. ຫັນໜ້າຫັນຕາມາທາງນີ້ພີ່ນ້ອງເອີຍ. ສະບາຍດີເດີ ສະບາຍດີ FC ສຸຜູ້ສຸຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວພົງເພດີຄືເກົ່າພີ່ນ້ອງເອີຍ. ຫາຍໜ້າຫາຍຕາກັນໄປດົນເຕີບພີ່ນ້ອງເນາະ ບໍ່ໄດ້ຖ່າຍຄລິບຫົກເຈັດມື້ພີ່ນ້ອງເອີຍ. ຂໍໂທດຂໍອະໄພເດີພີ່ນ້ອງ ບໍ່ໄດ້ອັບເດດຄລິບໃຫ້ເບິ່ງເນາະ. ມື້ນີ້ຊິມາຖ່າຍສະຫຼຸບເງິນເນາະທຸກຄົນເນາະ ທີ່ເຮົາ ເງິນມັນຕົ້ນຫັ້ນແຫຼະເນາະ ທີ່ເຮົາໄປກົນ ໄປຫຼົກໄປຂາຍເນາະ ແຕ່ວ່າບໍ່ໄດ້ສະຫຼຸບໃຫ້ FC ເບິ່ງ. ມື້ນີ້ຊິມາສະຫຼຸບເນາະທຸກຄົນ. ກ່ອນຊິໄປສະຫຼຸບກະມາເບິ່ງບັນຍາກາດພາຍໃນເຮືອນກ່ອນພີ່ນ້ອງເອີຍ ວ່າເປັນແນວໃດແດ່ເນາະ ຊີວິດການເປັນຢູ່ຂອງເຮົາ ແຕ່ລະມື້ແຕ່ລະເວັນເນາະທຸກຄົນເນາະ. ນີ້ເນາະ ເຮົາລຸກມາເຮົາກະຊິເກືອເປັດເນາະທຸກຄົນເນາະ ເກືອເປັດເກືອໄກ່ວ່າຊັ້ນ. ນີ້ແຫຼະ ມັນຊິເກືອເປັດເດີ. ນີ້ກະໝາເນາະທຸກຄົນເນາະ ໝາເຮົາ ຊິລ່າມໂສ້ໄວ້ ລ່າມໄວ້ເລີຍ ເພາະວ່າມັນໄລ່ລູກໄກ່ເນາະທຸກຄົນ. ເຮັດຫຍັງອີກແລ້ວນີ້? ຫຶ? ແມ່ ເອົາອອກ ອອກເຮັດຫຍັງ? ເບິ່ງທຸກຄົນເອີຍ ແກ້ມ ແກ້ມແຕກເນາະທຸກຄົນ ແຕກແລ້ວ. ໝູກກະໄລ່ ແກ້ມກະແຕກ. ສະບາຍດີໄວ້ ທຸປ້າລຸງໄວ້ ສະບາຍດີປ້າລຸງ ສະບາຍດີ FC ສຸຜູ້ສຸຄົນເດີ. ເອົາທຸກຄົນ ອັນນີ້ເຮົາກະຊິເກືອເປັດເນາະທຸກຄົນເນາະ. ເນາະ ເຮົາກະຊິ ເກືອເປັດກ່ອນທຸກຄົນເອີຍ. ຫັນໜ້າມາທາງນີ້ກໍຊິພໍ້ເມຍເນາະທຸກຄົນເນາະ. ສະບາຍດີພີ່ນ້ອງ ມາຈັບກ້ອງໃຫ້ຜົວເນາະ. ມາຈັບກ້ອງໃຫ້. ເພິ່ນກຳລັງຊິເກືອເປັດວ່າຊັ້ນ. ເກືອເປັດທຸກຄົນເອີຍ. ຍາມເຊົ້າກໍເກືອເປັດ. ອັບເດດຊີວິດການເປັນຢູ່ແຕ່ລະມື້ເນາະທຸກຄົນເນາະ ກ່ອນຊິໄປເຮັດວຽກເຮັດງານ. ຫັ້ນໆໆ ອີຫຍັງລະ? ພຸ້ນ. ເຮົາກໍຊິມາເກືອເປັດເນາະທຸກຄົນເນາະ. ມືດເວີຍ. ເປັດທີ່ເຮົາຊື້ມາແຕ່ດົນໆແລ້ວເນາະທຸກຄົນ. ມັນຄືມືດວະ? ໄດ້ເລີຍ. ໃຊ່ລະເປັດ. ໃຊ່ລະເປັດ. ໃຊ່ ໄປເຫັນຕົວໜຶ່ງພຸ້ນ. ໂອ້ ໄປພຸ້ນເລີຍ. ຈັກໜ້ອຍມັນກໍມາດອກ. ເອົານ້ຳກ່ອນ. ເພິ່ນເກືອເປັດເກືອໄກ່ເນາະ ໄກ່ແມ່ເຖົ້າເນາະພີ່ນ້ອງ. ເປັດ ແມ່ນບໍ່? ເປັດສີ່ໂຕທຸກຄົນເອີຍ. ໃຊ່ລະໂຕໜຶ່ງ ກິນເລີຍ. ເປັນແຕ່ໂຕດຽວ. ພຸ້ນ ມັນໄປຢູ່ທາງເຮືອນຄົວພຸ້ນ. ເປັດນີ້ເປັດນ້ອຍເນາະ ພັນໃຫຍ່ ຖ້າໃຫຍ່ຈັ່ງຊິເຮັດແກ້ວເຟືອງ. ເປັດຫຼືວ່າໄກ່? ເປັດ ເປັດ. ເປັດຫຼືເຟືອງ? ເປັດ ດຽວເຮັດໄກ່. ໂອ້ ມາສ່ອງອີສາກັນຢູ່ນີ້ນີ້ ລຸງບໍ່? ສະບາຍດີປ້າລຸງໄວ້. ເຈົ້າຫັ້ນຢາກຈັບແຕ່ກ້ອງ. ພຸ້ນ ເພາະເກືອໄກ່ເນາະ ເພາະເກືອໄກ່ເວີຍ. ມັນມາແລ້ວ. ເອົາບໍ່ໂຕນີ້? ເອົາແລ້ວ ເອົາໂລດແຫຼະ. ໜຶ່ງ ສອງ ສາມ ເອົາໂລດແຫຼະ ຖ່າຍຄລິບມື້ນີ້. ເອົາ ໜຶ່ງ ສອງ ພໍດີເດ້ນີ້ເດ້ ທຸກຄົນເນາະ. ນັ້ນ ປຸບ ນີ້ ໂຕນີ້ເນາະ ພໍດີແລ້ວເດ້ ໄກ່ອົບເຟືອງນີ້ເນາະ. ແລ້ວໂຕນີ້ເດ້ ໂຕແມ່ບໍ່? ໂຕແມ່. ບໍ່ ໂຕ ຄືວ່າເອົາໂຕນີ້ ໂຕນີ້ໄກ່ຕີເດີທຸກຄົນເອີຍ. ເຮົາຊິລ້ຽງໄກ່ຕີເນາະ ເຮົາຊິເອົາຕາໜ່າງກາງໄວ້ ລ້ອມຮົ້ວໄວ້ ແລ້ວກະຊິເອົາໄກ່ຕີມາລ້ຽງພີ່ນ້ອງເອີຍ. ສະບາຍດີແດ່. ສະບາຍດີກ້ອງ. ໂອ້ ເຊັດໝູກແດ່ຫັ້ນ. ທຸກຄົນເອີຍ ລູກສາວກໍໄດ້. ລູກສາວນີ້ ອັບເດດລູກສາວໃຫ້ເບິ່ງນີ້. ລູກສາວແກ້ມແຕກ. ລູກສາວແກ້ມແຕກ ແກ້ມແຕກໆ ແກ້ມແຕກໆ ເບິ່ງຕິ ຫັ້ນໆໆ. ມັນໜາວເນາະທຸກຄົນ ມັນມ່ວນ ຂີ້ມູກໄຫຼເລີຍ. ໜາວ ເນາະ ເລີ່ມໜາວແລ້ວເນາະ ຄືນນີ້ລົມເນາະ. ລົມ ກຳລັງມື້ນີ້ແຫຼະ ເພາະວ່າ ທີ່ເຂົາຂຶ້ນພູນະ. ບໍ່ ຖ້າເຂົາຂຶ້ນພູນີ້ໜາວ ແລ້ວກໍລົມເດ້ພີ່ນ້ອງ. ມັນຄືເປັນແນວນັ້ນເດ້. ບໍ່ຈັກຜິດຮີດຜິດຄອງບໍ່ ຜິດຜີຕາມເບິ່ງເນາະທຸກຄົນເນາະ. ບັນຍາກາດຍາມເຊົ້າ ໂອ້ ຕາເວັນກຳລັງຂຶ້ນເດີທຸກຄົນເດີ. ນີ້ ນີ້ ຖ່າຍບັນຍາກາດຍາມເຊົ້າໃຫ້ທຸກຄົນເບິ່ງ. ໄປ ຂຶ້ນໄປເທິງ ສະຫຼຸບເງິນວ່າຊິໄດ້ເທົ່າໃດ ແຈ້ງໃຫ້ FC ເບິ່ງ FC ຮູ້ນຳກັນ. ບໍ່ທັນໄດ້ແຈ້ງເນາະທຸກຄົນເນາະ. ເພິ່ນກຳລັງກະເບຍກາເຟເດ້ພີ່ນ້ອງ. ເບຍກາເຟເຮົາ ກະຂຶ້ນນີ້ເນາະ. ຕົວນີ້ແຫຼະທຸກຄົນເອີຍ ກໍຊິບໍ່ໄດ້ຖ່າຍຄລິບ ເພາະວ່າເຮົາລຸກມາແຕ່ເຊົ້າ ເພາະຊິໄດ້ອັນນັ້ນເນາະ ມາກາກາເຟ ຫາຍທົ່ງພີ່ນ້ອງເອີຍ ຍັງບໍ່ທັນແລ້ວເນາະ. ກະຊິປູກກາເຟອັນນັ້ນເດີພີ່ນ້ອງເດີ ກາເຟກາຕິມໍ ກາເຟນ້ອຍບ້ານເຮົານີ້ແຫຼະ ຊິປູກ. ໄປທຸກຄົນ ດຽວເຮົາມາສະຫຼຸບເງິນນຳກັນ ວ່າຊິໄດ້ເທົ່າໃດ. ບັນຍາກາດເຮືອນຊານບ້ານຊ່ອງ. ໂທ້ ປ້າລຸງ ສະບາຍດີ. ໄປເລີຍ. ບັນຍາກາດເຮືອນພີ່ນ້ອງເອີຍ. ໂອ້ຍ ໄກ່ກໍຂຶ້ນເຮືອນ. ເຂົ້າ ນີ້ ກຳລັງໜຶ້ງເຂົ້າເນາະທຸກຄົນເນາະ. ໂອ້ຍ. ສະບາຍດີ ສະບາຍດີປ້າລຸງໄວ້. ອັນໄອແລ້ວເຈົ້າຫັ້ນ ເບິ່ງ ເບິ່ງ ເບິ່ງ. ອັນນີ້ ຫາວ່າໄດ້ກິນຂອງຫວານນີ້. ເອົາທຸກຄົນເນາະ ອັນຖ້າຊ່ວຍເຂົ້າລຽບຮ້ອຍກ່ອນ ຈັ່ງຊິສະຫຼຸບເນາະທຸກຄົນ. ສະບາຍດີ. ຮະ? ສະບາຍດີເດີພີ່ນ້ອງເອີຍ. ມື້ນີ້ກະມາສະຫຼຸບເງິນນະທຸກຄົນເນາະ ວ່າທີ່ເຮົາຂາຍໄດ້ເທົ່າໃດເນາະທຸກຄົນເນາະ. ມາສະຫຼຸບ ມາຊີວີໃຫ້ ຢູ່ດີຕິແມ່ ຢູ່ດີ. ມາຊິມາສະຫຼຸບເງິນນະທຸກຄົນເນາະ. ເກັ່ງ ນີ້ວີຕົວນີ້ອີກລະ ຕົວນີ້. ເກັ່ງ. ຈັກບິນວະ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 13 ບິນເນາະທຸກຄົນເນາະ. 13 ບິນ ມັນຖືກບິນລະລ້ານປາຍເນາະທຸກຄົນເນາະ. ແມ່ນບໍ່? ບິນ 700,000 ກໍມີເດ້ 700,000 ຫັ້ນ 700,000 ກໍມີ 600,000 ກໍມີ. ແຕ່ຫຼາຍແມ່ນລ້ານປາຍຂຶ້ນໄປເນາະທຸກຄົນເນາະ. ລ້ານປາຍ ແຕ່ມາ ລ້ານສອງເນາະ ເຮົາຊິມາລວມເບິ່ງວ່າຊິໄດ້ເທົ່າໃດ. ໂອ້ ນີ້ກະວິທີມັດຜົມ ມັດໃຫ້ງາມ ໃຫ້ FC ເບິ່ງ. ໂອ້ ຄົນນ້ອຍຄືວ່າງາມແທ້ເດ້ ຄົນນ້ອຍເດ້. ຄົນນ້ອຍງາມເດ້ ຄົນນ້ອຍເດ້ ຄົນນ້ອຍຂ້ອຍງາມເດ້. ຄົນນ້ອຍຂ້ອຍມັດຜົມແລ້ວເດ້. ໄປບໍ່ເລີຍ ໄປ. ນີ້ເນາະທຸກຄົນເນາະ ເຮົາລວມອອກມາແລ້ວ ເຮົາຊິໄດ້ເທົ່ານີ້ເນາະທຸກຄົນ. ຫັ້ນເລີຍ ຫັ້ນເລີຍ. ນີ້ ແຈ້ງບໍ່ທຸກຄົນ? ໄດ້ 15,800,000 ເນາະທຸກຄົນເນາະ. ຫັ້ນເລີຍ ຫັ້ນ. ໂອ້ ອ້າວ ກົວຕີແມ່ ໂອ້ ຂີ້ບາດ. ໄດ້ 15,800,000. ເງິນຕົວນີ້ເຮົາຊິເອົາໄປເຮັດຫຍັງ? ເງິນຕົວນີ້ ກໍຄືເງິນນີ້ເນາະທຸກຄົນເນາະ ເງິນນີ້ທີ່ເຮົາເວົ້າກັນນີ້ແມ່ນລົກມັນແລ້ວເນາະທຸກຄົນເນາະ. ເບິດສ່ວນຕົວນັ້ນກໍຄືຊິໃຫ້ພໍ່ເຖົ້າເນາະ ເປັນເງິນຄ່າສິນສອດເນາະທຸກຄົນ ເງິນຄ່າດອງເມຍເນາະທຸກຄົນເນາະ. ເພາະວ່າເມຍມາຢູ່ນຳ ໂດຍທີ່ວ່າເຮົາບໍ່ທັນແຕ່ງເນາະທຸກຄົນເນາະ. ແຕ່ວ່າດາວ ເອີ້ນວ່າດາວເມຍເນາະທຸກຄົນ. ໃສ່ ໃສ່ ໃຫ້ແມ່ ໃຫ້ແມ່ ໃຫ້ແມ່ໃສ່ ໃຫ້ແມ່ໃສ່. ດາວເມຍເດ້ທຸກຄົນ ຕິດຄ່າດອງເມຍເນາະ. ແຕ່ວ່າຄ່າດອງນີ້ເຮົາບໍ່ທັນຮູ້ເນາະທຸກຄົນເນາະ ວ່າເທົ່າໃດ. ມັນຊິຖືກຕາ ເບິ່ງນະ ເບິ່ງກ້ອງ ລູກເຈົ້າ ເບິ່ງດີໆໆໆ ເພາະຊິເວົ້ານີ້ ໃຫ້ FC ເບິ່ງນີ້ນະ. ເບິ່ງ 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 ເບິ່ງກ້ອງ ນັ່ງ ນັ່ງດີ ນັ່ງດີ. ມາທຸກຄົນເນາະ ມາເຂົ້າເລື່ອງກັນເນາະທຸກຄົນເນາະ. ເງິນຄ່າດອງເມຍ ແຕ່ວ່າບໍ່ທັນ ຮູ້ວ່າເທົ່າໃດເນາະທຸກຄົນເນາະ ແຕ່ວ່າເຮົາຊິກະກຽມເງິນຄຳໄວ້ເນາະ ເພື່ອໃຫ້ພໍ່ເຖົ້າທຸກຄົນ ຄ່າດອງ ຮະ ນີ້ນະທຸກຄົນ ເງິນ ເບິ່ງ ຢ່າຈີກເດ້ ຢ່າຈີກເດ້ແມ່ ໂອ້ຍ ລູກຂ້ອຍກໍໄດ້ ເອົາອອກມາອີກເບິ່ງ ນີ້ໂທມາ ຊິມານັບໃຫ້ FC ເບິ່ງນະທຸກຄົນເນາະ ວ່າມັນຊິໄດ້ເທົ່າໃດເນາະທຸກຄົນ ແຕ່ວ່າເງິນໃນຈຳນວນ 15 ລ້ານເນາະ ທີ່ເຮົາກົນມັນເນາະທຸກຄົນເນາະ ກະຖືວ່າໃຊ້ຈ່າຍໄປກະຖືວ່າເບິດຫຼາຍເຕີບແລ້ວເນາະທຸກຄົນ ເບິດຫຼາຍແລ້ວເນາະ ແຕ່ວ່າຍັງກະຈຳນວນໜຶ່ງເນາະທຸກຄົນເນາະ ນີ້ເນາະ ຍັງຈຳນວນໜຶ່ງທຸກຄົນເອີຍ ນີ້ ວ່າສ່ຳນັ້ນບໍ່ ອ້າຍຊິວ່າ ນີ້ນະທຸກຄົນເນາະ ເປັນເງິນກີບເຮົານີ້ນະເນາະທຸກຄົນ ແຕ່ວ່າແມ່ນວ່າຈັ່ງຊັ້ນຈັ່ງຊີ້ເດີພີ່ນ້ອງເດີ ບໍ່ແມ່ນວ່າຊິເອົາມາອວດມາໂຊເດີ ແຕ່ວ່າຊິຖ່າຍໃຫ້ FC ເບິ່ງເນາະທຸກຄົນ ເພາະວ່າທຳຕາມສັນຍາແຫຼະເນາະທຸກຄົນເນາະ ທີ່ເຮົາເວົ້າວ່າ ຫຼົກສວນຕົວນັ້ນແລ້ວ ເຮົາຊິມາສະຫຼຸບເນາະ ສະຫຼຸບເງິນໃຫ້ເບິ່ງວ່າເຮົາໄດ້ເທົ່າໃດເນາະທຸກຄົນເນາະ ແຕ່ມື້ນີ້ເຮົາສະຫຼຸບແລ້ວເນາະ ໄດ້ 10 ປາຍລ້ານເນາະທຸກຄົນເນາະ ແຕ່ວ່າເງິນຈຳນວນນີ້ກະຊິມອບໃຫ້ເມຍ ໃຫ້ເມຍເປັນຜູ້ອັນນັ້ນໃຫ້ຖືເນາະ ແລ້ວກະໄປໃຫ້ພໍ່ເຖົ້າເນາະ ເປັນຄ່າສິນສອດເພິ່ນ ປີນີ້ຈ່າຍສ່ຳນີ້ ແລະປີໜ້າຈ່າຍສ່ຳນັ້ນເນາະທຸກຄົນເນາະ ແຕ່ວ່າຄ່າດອງນະບໍ່ທັນຮູ້ວ່າເທົ່າໃດເນາະທຸກຄົນ ເງິນຈຳນວນນີ້ 10 ລ້ານເນາະທຸກຄົນເນາະ 10 ລ້ານ ແຕ່ວ່າລວມເບິດຫັ້ນ 15 ລ້ານເນາະທຸກຄົນ ແຕ່ວ່າໃຊ້ຈ່າຍໄປກໍຖືວ່າເບິດຫຼາຍແລ້ວເນາະ ຊື້ນັ້ນຊື້ນີ້ຫຼາຍຢ່າງພີ່ນ້ອງເອີຍ ເບິ່ງຊິນັບເດີ ນັບເງິນເດີ ນັບເງິນເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເນາະທຸກຄົນເນາະ ນີ້ຊິນັບເອງ ນີ້ນະທຸກຄົນເນາະ ເອົາອອກເດ ມັນລີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເຈົ້າອັນນັ້ນຊິບິນ ທຸກຄົນ ນ້ຳມູກໄຫຼ ລູກໃຜດຽວນີ້ ເອົາ ທຸກຄົນເອີຍ ສຳລັບເງິນເນາະ ກະຊິໄດ້ສ່ຳນັ້ນແຫຼະພີ່ນ້ອງເອີຍ ສ່ວນຕອນນັ້ນເນາະ ແຕ່ວ່າຍັງອີກບ່ອນໜຶ່ງທຸກຄົນເອີຍ ກະຊິ ຄົນຫຼົກກະຊິຖ່າຍໃຫ້ເບິ່ງອີກເທື່ອໜຶ່ງເນາະທຸກຄົນ ນີ້ກໍຄືໄດ້ 15 ລ້ານກີບເນາະ ຖືວ່າບໍ່ຫຼາຍເນາະທຸກຄົນ ກະຫຼາຍສຳລັບເຮົາເນາະທຸກຄົນເນາະ ແຕ່ວ່າສຳລັບຄົນອື່ນບໍ່ຫຼາຍ ກະຖືວ່າສຳລັບເຮົານີ້ຫຼາຍເນາະ ອັນນີ້ ຫາຈັບນຳກັນນີ້ ຈັບເບິ່ງກ້ອງ ມາ ເອົາ ທຸກຄົນ ສຳລັບຄລິບນີ້ກະຊິຄືແຈ້ງໄປເນາະທຸກຄົນເນາະ ກະຊິມີພຽງເທົ່ານີ້ແຫຼະທຸກຄົນເອີຍ ເຮົາຊິມາອັນນັ້ນ ອັບເດດໃຫ້ FC ເບິ່ງເນາະ ຮັບຮູ້ນຳກັນ ກະຊິມີປະມານນັ້ນແຫຼະທຸກຄົນເນາະ ເອົາ ສຳລັບຄລິບນີ້ກະຊິຂໍຈົບສ່ຳນີ້ແຫຼະພີ່ນ້ອງເອີຍເນາະ ພໍ້ກັນຄລິບໜ້າ ບາຍບາຍ.